ເອົາມາຮອດນີ້ໂລດນະ ອາບາດນີ້ ເຂົ້ານາແດງ ໝໍນີ້ ໝໍແດງ ມາເອົາລູກໂຕ ລູກເທີ ເມືອ ເລີຍເມືອເອົາຂີ່ລົດຂີ່ນ້ອຍມາອີກ ເຂົາປ່ຽນກັນ ຂີ່ລົດນານ້ອຍມາ ມາແລ້ວກໍ ໂອ້ນະ ໄປທາງລວຍພຸ້ນລະ ເຮົາມາເລີຍ ເລີຍຮອດບ້ານກໍຂອບຄຸນພະເຈົ້າ ວ່າບໍ່ເປັນຫຍັງ ຂ້າພະເຈົ້ານຳພາໃນການເດີນທາງຂອງຂ້ານ້ອຍນັ້ນ ຂ້າພ້ອມດ້ວຍທັງເຖົ້າແກ່ ທັງພໍ່ແມ່ພີ່ນ້ອງ ທັງແມ່ພີ່ນ້ອງ ລວມຄວາມຮັກໃນການເດີນທາງຂອງຊີວິດວ່າ ຊີວິດຂອງເດີ ຄວາມເດີນທາງເດີ ເຮົາເມືອແລ້ວ ຂອບຄຸນພະເຈົ້າຫຼາຍທີ່ສຸດເນາະ ທີ່ໄດ້ມາ ເທົ່ານັ້ນ ການເດີນທາງຂອງຂ້ານ້ອຍມາວຽງຈັນ ມາຮອດລູກຮອດເຕົ້າ ເຂົາກໍໜ້າເບິ່ງຫຼັງ ລູກຫຼານເພິ່ນເນຍ ແຊວໆໆ ມາເນາະ ຕໍ່ຄ່ຳຄືນວັນນີ້ຊິເຮັດຈັ່ງໃດອີກຕໍ່ໄປນີ້ ຂອບຄຸນກັບພີ່ນ້ອງ ແຕ່ວ່າຈ່ອຍແລ້ວໂຕກໍໄດ້ເນາະ ຂອບຄຸນພະເຈົ້າ ທີ່ພະເຈົ້າຊ່ວຍ ຂອບຄຸນໃນການຕໍ່ໜ້ານີ້ອີກ ວ່າເຈົ້າຊິວ່າແນວໃດ ຈັກແນວຊິວ່າ ຜ່ານມາເຫັນຄວາມຊ່ອຍຂອງພະເຈົ້າບໍ່ ພໍ່ໃຫຍ່? ກ່າວນີ້ ກ່າວຄຳບັນຍາຍຕອນນັ້ນເນາະ ເປັນການເຫັນຄວາມຊ່ວຍຂອງພະເຈົ້າ ຍິ່ງໃຫຍ່ທີ່ສຸດແລ້ວ ເພາະບໍ່ມີສິ່ງຈະປຽບທຽບໃນຈິດໃຈຂອງຂ້ານ້ອຍ ແຕ່ຢູ່ບ້ານພຸ້ນ ຂ້ານ້ອຍກໍເວົ້ານຳແມ່ໃຫຍ່ວ່າ ຢູ່ໃສພະເຈົ້າ? ຂ້ອຍຍັງບໍ່ເຄີຍເວົ້າເລີຍ ໂອ້ຍ ຂ້າພະເຈົ້າກໍຢູ່ນີ້ ອ່ານຢູ່ເດີ ຄຳຂອງພະເຈົ້າຢູ່ໃຈເຈົ້າ ຊ່ອຍ ເພິ່ນກໍເຊື່ອ ເຫັນຄວາມຊ່ວຍຂອງພະເຈົ້າໃນການເຈັບເປັນຂອງຂ້ານ້ອຍ ຢູ່ພຸ້ນກໍບວມໝົດ ເຕັມໝົດແຫຼະແຂ້ງຂາ ແຕ່ມາເລີຍ ເຫັນຄວາມຊ່ວຍຂອງພະເຈົ້າຍິ່ງໃຫຍ່ທີ່ສຸດ ປຶບ ມາຮອດບ້ານນີ້ອີກ ມາຮອດບ້ານນີ້ ໄປໂຮງໝໍໄປຫຍັງກໍໝໍກໍປິ່ນປົວ ໝໍກໍເອົາໃຈໃສ່ ຊ່ອຍດີທີ່ສຸດແຫຼະ ນີ້ແຫຼະຄວາມຊ່ວຍຂອງພະເຈົ້າ. ຕໍ່ມາກໍຈົນສະພອງເທົ່າດຽວນີ້ກໍ ມື້ນີ້ກໍ ຂ້ານ້ອຍກໍດີຂຶ້ນຫຼາຍແລ້ວ ກໍບໍ່ໄດ້ໃສ່ອອກຊີ ມື້ນີ້ ຂອບຄຸນພະເຈົ້າຕິ ຂອບຄຸນພະເຈົ້າ.